ຢູ່ທີ່ບ້ານໜອງບອງ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ພີ່ນ້ອງ ແລະຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະເອີ້ນວ່າເປັນຄລິບແລກ ເພາະວ່າບ່າວຕູນກັບນ້ອງບອງກະຊິໄດ້ເປີດຊ່ອງສຳຮອງຂອງບ່າວຕູນນັ້ນແຫຼະ ແຕ່ວ່າບ່າວຕູນໃສ່ຊື່ຊ່ອງນັ້ນແມ່ນບອງຕູນ ຊື່ຄລິບ ເອີຍ ຊື່ຊ່ອງນັ້ນແມ່ນບອງຕູນ. ສຳລັບຊ່ອງນີ້ກະຖ່າຍທົ່ວໄປ ພີ່ນ້ອງເອີຍ ວ່າຊ່ວຍເຫຼືອກະຖ່າຍໄດ້ ຊີວິດການເປັນຢູ່ຂອງນ້ອງບອງບໍ ຫຼືວ່າຂອງບ່າວຕູນເອງ ກະຊິໄດ້ອັບລົງໃນຊ່ອງນີ້ ພີ່ນ້ອງເນາະ. ກະຈັ່ງໃດກະຢ່າລືມຝາກກົດໄລ ກົດແຊ ແລະກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເອີຍ. ເພາະວ່າບ່າວຕູນເອງກະບໍ່ມີຊ່ອງສຳຮອງ ຢ້ານວ່າມັນ ຊ່ອງຫຼັກຢ້ານມັນປິວ ພໍໄດ້ມີຊ່ອງສຳຮອງແດ່. ອັນນີ້ກະໄດ້ຮັບຄຳແນະນຳຈາກ FC ແດ່ ຈາກທີມງານ ບ່າວນົງ ບ່າວໂກ ບ່າວຕຽງ ໝົດສູ່ຄົນນັ້ນແຫຼະ ເພິ່ນແນະນຳວ່າໃຫ້ໃສ່ສອງຊ່ອງເດີ ເພິ່ນວ່າ ຄັນໃສ່ຊ່ອງດຽວຢ້ານຊ່ອງປິວ ເພາະເຮົາບໍ່ຮູ້ວ່າເຮົາໄປເຮັດຜິດກົດຕອນໃດ ແລ້ວກະມັນປິວເອງເລີຍກະມີ. ຖ້າເຮົາມີຊ່ອງສຳຮອງ ຢ່າງໜ້ອຍເຮົາຍັງມີຊ່ອງສຳຮອງໃຫ້ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນ. ແຕ່ວ່າສຳລັບຊ່ອງນີ້ກະຫຼັກໆກະຊິແມ່ນບາງເທື່ອຊິໃຫ້ນ້ອງບອງເປັນຄົນຖ່າຍເອງ ລົງເອງ. ສົມມຸດວ່ານ້ອງເພິ່ນໄປເຮັດວຽກ ບ່າວຕູນບໍ່ທັນດອກ ຊິໄປຖ່າຍ ຊິໄປນຳນ້ອງເພິ່ນເຮັດວຽກ ກະຊິໃຫ້ນ້ອງເພິ່ນຖ່າຍເອງ ແລ້ວກະລົງເອງເລີຍ. ໂດຍ ເປັນຢູ່ຕິ? ບໍ່ເປັນກະລອງ ລອງ ລອງເຮັດໂລດ. ໂດຍ ລອງເຮັດ. ຈັ່ງໃດກະຝາກແດ່ເດີພີ່ນ້ອງເອີຍ ຝາກ ອັນດັບແລກກະຝາກກົດຕິດຕາມໃຫ້ຮອດພັນ ອັນດັບທີສອງກະມັນຂຶ້ນກັບເຮົາສອງຄົນ ເຮັດຄລິບຫຼາຍໆ ແລ້ວກະພໍ່ແມ່ພີ່ນ້ອງໄດ້ເບິ່ງໃຫ້ຜ່ານຊົ່ວໂມງ ໃຫ້ຜ່ານຊົ່ວໂມງ 4,000 ຊົ່ວໂມງ ວັນນັ້ນເຮົາຈຶ່ງສາມາດເປີດສ້າງລາຍໄດ້ໄດ້ ພີ່ນ້ອງເອີຍ ເຮົາຈຶ່ງສາມາດເກັບຫຼຽນໄດ້. ໃຫ້ຜ່ານກ່ອນ. ໂດຍ ຢ່າລືມ ຢ່າລືມເດີພີ່ນ້ອງເອີຍ ຝາກຊ່ອງໃໝ່ຂອງບ່າວຕູນ ແລ້ວກະນ້ອງບອງພຸ້ນເດີ. ແຕ່ວ່າຊ່ວງນີ້ກະອາກາດຢາກເລີ່ມ ຝົນຢາກເລີ່ມຈາງຫາຍແລ້ວ ຝົນຕົກແຕ່ມື້ວານນີ້ເນາະ. ໂດຍ ເອົາ ນ້ອງບອງມີຫຍັງຢາກເວົ້າ? ທັກທາຍສະບາຍດີ FC ທັກທາຍຝາກຊ່ອງເຮົາ ແລະຝາກຕົວເອງນຳ. ເອົາເລີຍ. ໂດຍ ຈັ່ງໃດກະນ້ອງຂໍຝາກຊ່ອງ ແນວໃດຊ່ອງຫາ? ບອງຕູນ. ບອງຕູນຊື່ໆບໍ່? ແມ່ນ ບອງຕູນ. ດຽວມື້ໜ້າຊິຕື່ມ Channel ທາງຫຼັງ. ໂດຍ ຈັ່ງໃດກະນ້ອງຂໍຝາກຊ່ອງບອງຕູນນຳແດ່ເດີ ແລ້ວກະຝາກໃຫ້ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ເບິດສູ່ຜູ້ສູ່ຄົນ ຝາກກົດຕິດຕາມ ແລ້ວກະສົ່ງກຳລັງໃຈໃຫ້ນ້ອງແດ່ເດີ ກົດຕິດຕາມ ແລ້ວກະກົດແຊ ເພື່ອໃຫ້ເປັນກຳລັງໃຈເຮັດຄລິບຕໍ່ໄປແດ່ເດີ. ໂດຍ ກະຝາກແດ່ເດີພີ່ນ້ອງເນາະ. ຊ່ວງນີ້ກະບໍ່ໄດ້ໄປໃສພີ່ນ້ອງເອີຍ. ກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈ ຂໍສະແດງຄວາມ ເອີ້ນວ່າຄວາມນັບຖື ແລ້ວກະຄວາມດີໃຈພີ່ນ້ອງເອີຍ ມາຍັງພໍ່ແມ່ພີ່ນ້ອງທີ່ເພິ່ນເຄົາລົບຮັກ ແລະເພິ່ນຢາກເບິ່ງຢາກຕິດຕາມຊ່ອງເຮົາ ກະຄືພວກເຮົາສອງຄົນເນີ້ຍ. ບ່າວຕູນຊາບຊຶ້ງໃຈກະຄືຫຼາຍຄົນ ທັງພໍ່ໆແມ່ໆເພິ່ນແຊັດມາ ແລ້ວວ່າໂທມາບອກວ່າ ແມ່ບໍ່ສະບາຍ ແມ່ເປັນມະເຮັງບໍ່ ເປັນເບົາຫວານບໍ່ ນັ່ງຕິດຕຽງ ນອນຕິດຕຽງ ແຕ່ວ່າໄດ້ເບິ່ງຄລິບຂອງພວກລູກ ແລະແມ່ຮູ້ສຶກສະບາຍໃຈ. ໂຕນີ້ນີ້ບ່າວຕູນຮູ້ສຶກແບບ ຮູ້ສຶກພູມໃຈ ຮູ້ສຶກຊາບຊຶ້ງໃຈແຮງ ທີ່ແບບເຮົາໄດ້ເປັນສ່ວນໜຶ່ງ ເຮົາໄດ້ເປັນສ່ວນໜຶ່ງໃນການເຮັດໃຫ້ເພິ່ນມີຄວາມສຸກ ເນາະ. ໂດຍ ຮູ້ສຶກດີໃຈ. ກະຖ້າບໍ່ມີຫຍັງຜິດພາດຕໍ່ໄປ ກະຊິໄດ້ເຮັດຕໍ່ໄປເລື້ອຍໆ ພີ່ນ້ອງເອີຍ ຊິໄດ້ຢູ່ນຳກັນໄປເລື້ອຍໆແຫຼະ ສອງຄົນນີ້. ຖ້າບໍ່ມີຫຍັງປ່ຽນແປງ ຄັນຜີບໍ່ຂ້າໝາບໍ່ຢຽບ ກະຊິໄດ້ຢູ່ໄປເລື້ອຍໆນີ້ແຫຼະ. ກະໄດ້ຝາກນຳ FC ທຸກທ່ານ ແລ້ວກະຖ້າຜິດພາດປະການໃດກະສາມາດຕຳໜິຕິຊົມໄດ້. ຄືບ່າວຕູນເອງກະຍອມຮັບວ່າ ຍອມຮັບວ່າບາງຄັ້ງນີ້ກໍຂຶ້ນສຽງແດ່ກັບນ້ອງບອງ ຂຶ້ນສຽງແບບວ່າ ປະມານວ່າເວົ້າບໍ່ມ່ວນນະ ຕົວຢ່າງວ່າແທນທີ່ຊິຖາມນ້ອງເພິ່ນວ່າ ຕົວຢ່າງເນາະ ໃສ່ສຳນຽງ ສົມມຸດເນາະ ນ້ອງກິນເຂົ້າແລ້ວບໍ່? ແທນທີ່ຊິຖາມແບບນັ້ນ ບ່າວຕູນ ບາງເທື່ອບ່າວຕູນຖາມ ກິນເຂົ້າແລ້ວບໍ່? ນະ ປະມານນັ້ນ. ມັນກະຄ້າຍໆຄືບໍ່ມ່ວນເນາະ ຮູ້ສຶກວ່າບໍ່ມ່ວນເວລາທີ່ຖາມແບບນັ້ນແມ່ນບໍ່? ໂດຍ. ທີ່ສຳນຽງແບບນັ້ນນະ ແບບວ່າລັກສະນະມັນແບບຢາກຮ້າຍແດ່ນະ ແຕ່ວ່າມັນບໍ່ແມ່ນ ພີ່ນ້ອງເອີຍ. ທີ່ຈິງໃນສຳນຽງນີ້ນະ ບ່າວຕູນສຸດທີ່ຈະດັດ ເອີ້ນວ່າດັດຈະລິດວ່າຊັ້ນຊະ ດັດຈະລິດສຽງສຳນຽງເປັນແບບນີ້. ສຳນຽງທີ່ແທ້ຈິງຂອງບ່າວຕູນຄືສຳນຽງ ຄືແບບເຄັ່ງໆ ບໍ່ຫວານ ແບບເຄັ່ງໆ ຫຼືວ່າເຄັ່ງໆ ຫັ້ນນະ ປະມານນັ້ນນະ. ເອົາ ກະມີແຕ່ເທົ່ານີ້ແຫຼະສຳລັບຄລິບນີ້ ພີ່ນ້ອງເອີຍ ກະຢ່າລືມກົດໄລ ກົດແຊ ກົດຕິດຕາມ ພີ່ນ້ອງເອີຍເນາະ. ກະມີແຕ່ວ່ານັບແຕ່ມື້ນີ້ເປັນຕົ້ນໄປ ກະຊິໄດ້ອັດຄລິບໄປເລື້ອຍໆ ພີ່ນ້ອງເອີຍ. ໂດຍ. ບໍ່ວ່າຈະຄລິບຫຍັງ ຄລິບການເຮັດກິນ ເຮັດຢາກ ຊັກຜ້າ ຊັກອີ່ຫຍັງກໍແລ້ວແຕ່ ເຮັດ ຢ່າງນ້ອງບອງເພິ່ນເຮັດວຽກເຮືອນວຽກຊານ ນ້ອງເພິ່ນກໍລົງ ເພາະວ່າຊິໃຫ້ອີເມວໃສ່ທາງນ້ອງເພິ່ນເລີຍ ແລ້ວກະທາງບ່າວຕູນຄືກັນ ເພາະວ່າອີເມວເຮົາໃສ່ຄືກັນນຳກັນເລີຍ. ທາງບ່າວຕູນຄືກັນ ສົມມຸດບ່າວຕູນເຮັດຫຍັງຢູ່ເຮືອນ ເກືອເປັດເກືອໄກ່ ໄປນັ້ນມານີ້ ບ່າວຕູນກໍຖ່າຍລົງເລີຍ. ແຕ່ບາງເທື່ອເຮົາກໍບໍ່ໄດ້ຢູ່ນຳກັນ ແຕ່ວ່າຄົນລະຄລິບ ແຕ່ວ່າລົງຊ່ອງດຽວ ແນວນັ້ນເດີພີ່ນ້ອງເອີຍ. ແຕ່ກະຊິພະຍາຍາມໃຫ້ທຸກຄລິບໃຫ້ໄດ້ຢູ່ນຳກັນໃຫ້ຫຼາຍທີ່ສຸດທຸກຄລິບ ເພາະວ່າໃຫ້ມັນສົມກັບຊື່ຊ່ອງເຮົາ. ໂດຍ. ຊື່ຊ່ອງເຮົາແບບບອງຕູນເດ້. ແຕ່ວ່າກໍບາງເທື່ອກໍຄືບ່າວຕູນເວົ້າ ບາງເທື່ອນ້ອງເພິ່ນຖ່າຍຢູ່ເຮືອນຢູ່ຊານ ເພິ່ນເຮັດຫຍັງແດ່ ເພິ່ນກໍລົງ ແລະບ່າວຕູນກໍຖ່າຍຢູ່ເຮືອນຢູ່ຊານບ່າວຕູນ ບ່າວຕູນກໍລົງ ແນວນັ້ນ. ຄ້າຍໆຄືບ່າວຕູນຖ່າຍຊີວິດບ່າວຕູນ ນ້ອງບອງຖ່າຍຊີວິດນ້ອງບອງ ແຕ່ກໍລົງຊ່ອງດຽວຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ ຄລິບຍາວໆ. ໂດຍ. ຄລິບນີ້ບ່າວຕູນ ແລະກໍນ້ອງບອງ ຂໍກ່າວຄຳວ່າສະບາຍດີເດີ. ຝາກຊ່ອງໃໝ່ແດ່ເດີ ພີ່ນ້ອງເອີຍ.